ສະບາຍດີ ສະບາຍດີໝູ່ເພື່ອນ. ມື້ນີ້ມາກິນ ຈີ່ເຂົ້ານຳຂ້ອຍເນາະ, ປີ້ງເຂົ້າ ບ້ານເຮົາເພິ່ນເອີ້ນປີ້ງເຂົ້າ. ນີ້ເດ້ ຂ້ອຍປີ້ງແລ້ວເດ້ພີ່ນ້ອງ. ງາມບໍ່? ນີ້ ໂອ້ໂຫ ຫອມໆ ຢູ່ໃນອັນປີ້ງເຂົ້ານີ້ນະ. ຂ້ອຍກໍຊິປັ້ນໆ ແລ້ວກໍຊິເອົາໄມ້ຖູ່ທີ່ວ່າເປັນໄມ້ຫັ້ນເດີພີ່ນ້ອງ ມັນຈັ່ງຈັບໄດ້. ເຮົາກໍເອົາຫ່າງໆອອກຈາກໄຟ ບໍ່ໃຫ້ໄຟໄໝ້ໄມ້ຖູ່ເນາະ. ນີ້ເຫັນບໍ່? ງາມບໍ່ພີ່ນ້ອງ? ງາມບໍ່? ສີເຫຼືອງງາມໆເນາະ. ເປັນຕາແຊບບໍ່? ໂຕນີ້ຂ້ອຍປີ້ງແລ້ວ ແລ້ວຂ້ອຍຈັ່ງເອົາທາ ໄຂ່ທາ. ໂຕນີ້ທາແລ້ວຈຶ່ງໄປປີ້ງພີ່ນ້ອງ. ຢູ່ໃນໄຂ່ກໍບໍ່ມີຫຍັງດອກ ມີແຕ່ເກືອ ແລ້ວກະແປ້ງນົວໜ້ອຍໜຶ່ງເນາະ. ເປັນຕາແຊບບໍ່? ມາກິນນຳກັນເດີ. ແລ້ວກະໝົກມັນ ທີ່ ໝົກມັນ ໝົກມັນບ້ານຂ້ອຍເດີ ນີ້ເດີ ໝົກມັນບ້ານຂ້ອຍ ແກະ ບ້ານຂ້ອຍ ໝົກມັນບ້ານຂ້ອຍ ແກະໃຫ້ເບິ່ງເນາະ. ຫອມ ຫອມຄືກັນກັບເຮົາຈີ່ໃສ່ອັນໄຟຖ່ານນັ້ນແຫຼະ. ລອງຊີມເບິ່ງ. ມາເດີ ມາເດີ.